ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ນຳທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກຄ່ຳປະຈຳວັນເສົາ ວັນທີ 1 ສິງຫາ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ ໃນການນຳສະເໜີຂ່າວພາກຄ່ຳໃນມື້ນີ້. ເຈົ້າ, ຂ່າວພາກຄ່ຳໃນມື້ນີ້ເຊັ່ນເຄີຍມີຫຼາຍຂ່າວມານຳສະເໜີຕໍ່ທ່ານຜູ້ຊົມ. ເຮົາເລີ່ມດ້ວຍຂ່າວຈາກທາງເມືອງບຸນເໜືອ ແຂວງຜົ້ງສາລີ ໄດ້ມີການຈັດກອງປະຊຸມຄະນະກຳມະການຄຸ້ມຄອງການຈັດຕັ້ງປະຕິບັດໂຄງການ ເພື່ອລາຍງານຜົນຂອງການຈັດຕັ້ງປະຕິບັດກິດຈະກຳປະຈຳປີ ແລະ ທິດທາງແຜນການໃນ 6 ເດືອນທ້າຍປີ 2026. ທ່ານ ປະເສີດ ຄຸນສົມເຮືອງ ຜູ້ປະສານງານໂຄງການ ໄດ້ສະເໜີຜົນການຈັດຕັ້ງປະຕິບັດກິດຈະກຳປະຈຳປີຜ່ານມາ ເດືອນກໍລະກົດ 2025 ຫາ ມິຖຸນາ 2026 ແລະ ການໃຊ້ຈ່າຍດ້ານງົບປະມານໂຄງການ ແມ່ນໄດ້ຈັດຕັ້ງປະຕິບັດແຕ່ວັນທີ 17 ພຶດສະພາ 2024 ຫາ 31 ທັນວາ 2026. ກິດຈະກຳຫຼັກຂອງໂຄງການແມ່ນສະໜັບສະໜູນຊຸມຊົນໃນເຂດຊົນນະບົດຂອງແຂວງຜົ້ງສາລີ ໃຫ້ມີການຟື້ນຟູທາງດ້ານເສດຖະກິດ ແລະ ເຊື່ອມໂຍງເຂົ້າກັບລະບົບຕ່ອງໂສ້ມູນຄ່າທ້ອງຖິ່ນທີ່ມີຄວາມເຂັ້ມແຂງ, ສະໜັບສະໜູນການປົກປັກຮັກສາ ແລະ ຄຸ້ມຄອງຊັບພະຍາກອນທຳມະຊາດຂອງແຂວງຜົ້ງສາລີ ເພື່ອແນໃສ່ຊຸກຍູ້ການພັດທະນາເສດຖະກິດຂອງທ້ອງຖິ່ນແບບມີຈຸດສຸມຮອບດ້ານ ແລະ ຍືນຍົງ, ສ້າງຄວາມເຂັ້ມແຂງໃຫ້ແກ່ພາກສ່ວນກ່ຽວຂ້ອງໃນທ້ອງຖິ່ນຂອງແຂວງຜົ້ງສາລີ ໃຫ້ຮູ້ຈັກສະພາບທ້ອງຖິ່ນຂອງຕົນດີຂຶ້ນ, ເພື່ອປະກອບສ່ວນເຂົ້າໃນການພັດທະນາເສດຖະກິດໃນທ້ອງຖິ່ນຂອງຕົນແບບຍືນຍົງ ແລະ ຮອບດ້ານ ແລະ ງົບປະມານຂອງໂຄງການທັງໝົດ 629,423 ເອີໂຣ ແລະ ໃຫ້ທຶນແມ່ນອົງການຝຣັ່ງເພື່ອການພັດທະນາ ແລະ ອົງການເຂົ້າຈີ່ເພື່ອປະຊາກອນໂລກ ແລະ ພື້ນທີ່ເປົ້າໝາຍຂອງໂຄງການເພີ່ມທະວີຄວາມເຂັ້ມແຂງທາງດ້ານເສດຖະກິດ ແລະ ຄວາມຍືດຫຍຸ່ນທາງດ້ານສິ່ງແວດລ້ອມຂອງຊຸມຊົນໃນເຂດຊົນນະບົດ, ກຳນົດເອົາເປົ້າໝາຍ 40 ບ້ານໃນສອງເມືອງສຳເລັດ. ຄັດເລືອກເອົາອາສາສະໝັກຂັ້ນບ້ານຂອງເມືອງຜົ້ງສາລີຈຳນວນ 10 ບ້ານເປົ້າໝາຍ ແລະ ເມືອງບຸນເໜືອຈຳນວນ 14 ບ້ານເປົ້າໝາຍ ແລະ ຝຶກອົບຮົມໃຫ້ຫົກບົດຮຽນຄື ແນະນຳແຜນຝຶກອົບຮົມດ້ານເສດຖະກິດຄອບຄົວ, ລາຍຮັບ ແລະ ຄ່າໃຊ້ຈ່າຍທີ່ກ່ຽວຂ້ອງ, ການຖອນເງິນ ແລະ ການລົງທຶນຂອງຄອບຄົວ, ການສ້າງແຜນທຸລະກິດ, ຄວາມສຳຄັນຂອງບົດບາດຍິງຊາຍໃນເສດຖະກິດຄອບຄົວ ແລະ ເສັ້ນທາງສູ່ເປົ້າໝາຍເສດຖະກິດຄອບຄົວ. ພ້ອມນັ້ນ, ຜູ້ເຂົ້າຮ່ວມຍັງໄດ້ຮັບຟັງຄວາມຄືບໜ້າດ້ານຕົວຊີ້ວັດຂອງໂຄງການ ແລະ ທິດທາງແຜນການປະຈຳທ້າຍປີ 2026 ຂອງໂຄງການ, ແຜນການຂະຫຍາຍໄລຍະເວລາອອກໄປຕື່ມ 3 ເດືອນ. ພ້ອມນັ້ນ, ໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນຢ່າງກົງໄປກົງມາ. ເມືອງພຽງ ແຂວງໄຊຍະບູລີ ພ້ອມໃຈກັນຜັນຂະຫຍາຍພື້ນຖານໂຄງລ່າງຕາມທິດຊີ້ນຳຂອງພັກ, ລັດຖະບານ ທີ່ມີເປົ້າໝາຍຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ຫຼຸດພົ້ນອອກຈາກຄວາມທຸກຍາກ. ໄດ້ມີຄວາມເປັນເອກະພາບກັນໃນການລົງມືກໍ່ສ້າງເສັ້ນທາງເບຕົງເຂົ້າສູ່ໂຮງຮຽນ ມຊ ມິດປະຊາ, ເຊິ່ງເສັ້ນທາງດັ່ງກ່າວມີຂະໜາດຄວາມໜາ 0.12 ແມັດ, ກວ້າງ 5 ແມັດ ແລະ ຍາວ 265 ແມັດ. ໂຄງການນີ້ແມ່ນໄດ້ຮັບການສະໜັບສະໜູນວັດຖຸອຸປະກອນຈາກຂັ້ນເທິງ, ການນຳຂັ້ນແຂວງ, ອົງການປົກຄອງເມືອງພຽງ, ເປັນຕົ້ນແມ່ນແຮ່ຝຸ່ນຫ້າລົດ, ຫີນແຮ່ຫ້າລົດ ແລະ ປູນຊີມັງຊ່ວຍເຫຼືອ 40 ໂຕນ, ຈາກພະແນກໂຍທາທິການ ແລະ ຂົນສົ່ງແຂວງ 20 ໂຕນ ແລະ ເມືອງພຽງ 20 ໂຕນ. ສ່ວນທີ່ເຫຼືອແມ່ນຄວາມຮັບຜິດຊອບຂອງກຸ່ມບ້ານອ້ອມຂ້າງ ແລະ ໂຮງຮຽນ, ປະກອບມີບ້ານນ້ຳປຸຍ 3 ໂຕນ, ບ້ານຫ້ວຍອຸມ 2 ໂຕນ, ໂຮງຮຽນ ມຊ ມິດປະຊາ 2 ໂຕນ, ບ້ານນາແຄມ 2 ໂຕນ ແລະ ບ້ານອື່ນໆ ເຊັ່ນ ບ້ານປາກຊອງ, ນ້ຳຍາບ, ພູຟ້າມີໄຊ, ວຽງຈະເລີນ, ວຽງຄຳ ແລະ ນາໜອງຫຸງ, ບ້ານລະ 1 ໂຕນ. ນອກຈາກນີ້, ທາງບ້ານຫ້ວຍອຸມ ແລະ ໂຮງຮຽນ ມຊ ມິດປະຊາ ຍັງໄດ້ຮ່ວມກັນຮັບຜິດຊອບດ້ານໄມ້ແບບ, ໄມ້ປອງ, ສານ ແລະ ແຮງງານ, ໂດຍໄດ້ເລີ່ມລົງມືກໍ່ສ້າງຢ່າງເປັນທາງການຕັ້ງແຕ່ວັນທີ 22 ມິຖຸນາ 2026 ເປັນຕົ້ນມາ. ປະຊາຊົນບ້ານສົມສະຫວັນຮ່ວມໃຈກໍ່ສ້າງເສັ້ນທາງຊອຍເບຕົງເສັ້ນທີ 2 ອີງຕາມຂະບວນການພັດທະນາທີ່ເປັນຕົວແບບອັນດີເດັ່ນໃຫ້ແກ່ທ້ອງຖິ່ນ, ກໍຄືການຮ່ວມແຮງຮ່ວມໃຈຂອງປະຊາຊົນພາຍໃນບ້ານສົມສະຫວັນ ເມືອງພຽງ ໃນການກໍ່ສ້າງທາງຊອຍເບຕົງເສັ້ນທີ 2 ຂອງບ້ານ, ເຊິ່ງມີລວງຍາວທັງໝົດ 280 ແມັດ, ຢູ່ຮ່ອມ 10 ທາງເຂົ້າສຳນັກງານຕາແສງນາສະຫວັນ ແລະ ຫໍພິພິທະພັນກອງເຂົ້າໃຫຍ່. ໂຄງການນີ້ແມ່ນການສົມທົບທຶນລະຫວ່າງພາກລັດ ແລະ ປະຊາຊົນຢ່າງແທ້ຈິງ, ໂດຍຄອບຄົວປະຊາຊົນພາຍໃນບ້ານ 230 ກວ່າຄອບຄົວ ໄດ້ພ້ອມໃຈກັນສົມທົບທຶນຄອບຄົວລະ 600,000 ກີບ, ລວມເປັນເງິນ 140 ລ້ານກວ່າກີບ, ພ້ອມທັງຮັບຜິດຊອບດ້ານໄມ້ສານ, ໄມ້ແບບ ແລະ ແຮງງານທັງໝົດ. ໃນນີ້ ການນຳຂັ້ນແຂວງ, ອົງການປົກຄອງເມືອງພຽງ ປະກອບສ່ວນຊ່ວຍເຫຼືອປູນຊີມັງຈຳນວນ 60 ໂຕນ, ມູນຄ່າ 120 ລ້ານກີບ, ພ້ອມທັງສົ່ງພະນັກງານເຕັກນິກວິຊາການລົງຕິດຕາມຊຸກຍູ້ ໃຫ້ຄຳແນະນຳຢ່າງໃກ້ຊິດ ເພື່ອໃຫ້ເສັ້ນທາງໄດ້ມາດຕະຖານ ແລະ ມີຄວາມທົນທານ. ປັດຈຸບັນການກໍ່ສ້າງແມ່ນມີຄວາມຄືບໜ້າ 50 ກວ່າສ່ວນຮ້ອຍ. ຊາວກະສິກຳຂອງບ້ານສົມບູນ ແຂວງຫຼວງພະບາງ ໄດ້ມີການປູກໝາກເຜັດຢູ່ຕາມສັນພູ ເພື່ອເປັນສິນຄ້າໃນການສົ່ງອອກທັງພາຍໃນ ແລະ ຕ່າງປະເທດ, ເຊິ່ງໄດ້ເຮັດໃຫ້ຊີວິດການເປັນຢູ່ນັ້ນນັບມື້ນັບດີຂຶ້ນ. ທ່ານ ຄຳມີ ປະທານຄະນະກຳມະການປົກຄອງບ້ານສົມບູນ ໄດ້ຕາງໜ້າໃຫ້ກັບປະຊາຊົນ ລາຍງານຜົນສຳເລັດຂອງການຜະລິດໃຫ້ຮູ້ວ່າ ບ້ານສົມບູນມີ 90 ຄອບຄົວ, ພົນລະເມືອງ 438 ຄົນ. ປະຊາຊົນໄດ້ຍຶດຖືເອົາການປູກຝັງເປັນອາຊີບຕົ້ນຕໍ. ອັນພົ້ນເດັ່ນແມ່ນການປູກໝາກນັດ ມີເນື້ອທີ່ 480 ກວ່າເຮັກຕາ, ໂດຍປູກຕາມສັນພູ, ຍ້ອນພື້ນທີ່ເປັນເຂດພູດອຍເປັນສ່ວນໃຫຍ່. ໃນປີ 2025 ຜ່ານມາ, ການປູກໝາກນັດໄດ້ສ້າງລາຍຮັບໃຫ້ປະຊາຊົນຫຼາຍຂຶ້ນ, ເຮັດໃຫ້ຊີວິດການເປັນຢູ່ດີຂຶ້ນເປັນກ້າວໆ. ມາຮອດເດືອນມິຖຸນາປີ 2026 ສາມາດຂາຍຜົນຜະລິດໄດ້ແລ້ວ 3 ຕື້ກວ່າກີບ, ສ່ວນໃຫຍ່ແມ່ນສົ່ງອອກໄປປະເທດຫວຽດນາມ ແລະ ມີພໍ່ຄ້າແມ່ຄ້າບັນດາແຂວງອ້ອມຂ້າງມາຮັບຊື້ກັບສວນໄປຈຳໜ່າຍຕໍ່. ຂ້າພະເຈົ້າຊື່ລະແມ່ນ ຄຳມີ ລອຍພະສິດ ນາຍບ້ານບ້ານສົມບູນ ແລະ ຢູ່ບ້ານສົມບູນມີຄອບຄົວຈຳນວນ 90 ຄອບຄົວ. ປະຊາຊົນບ້ານສົມບູນນີ້ສ່ວນຫຼາຍມັນຈະປູກແຕ່ໝາກນັດ ເຮັດນາປູກໝາກນັດ ແລະ ມີເນື້ອທີ່ໝາກນັດນີ້ປະມານ 480 ເຮັກຕາ ແລະ ປູກໝາກນັດນີ້ 2 ລ້ານ 4 ແສນເບ້ຍ. ຖ້າທຽບໄລຍະເບື້ອງຫຼັງຕອນເຮົາຍັງບໍ່ໄດ້ປູກໝາກນັດ ແລ້ວກໍມາທຽບໃສ່ຊຸມື້ນີ້ ຖືວ່າຊຸມື້ນີ້ຖືວ່າຊີວິດການເປັນຢູ່ຂອງປະຊາຊົນຖືວ່າດີຂຶ້ນຫຼາຍເນາະ. ກໍມີຕະຫຼາດສົ່ງອອກເນາະ ເປັນຕົ້ນກໍແມ່ນໂຮງງານຫວຽດນາມຢູ່ຮາໂນ້ຍໂຮງງານໜຶ່ງ ແລ້ວກໍໂຮງງານທີສອງຢູ່ນະຄອນວິງໂຮງງານໜຶ່ງເນາະ. ຕະຫຼາດພາຍໃນກໍຫຼວງພະບາງ, ອຸດົມໄຊ ແລ້ວກໍມີສະຫວັນນະເຂດ, ປາກເຊ ແລ້ວກໍນະຄອນຫຼວງ. ໂອກາດນີ້ ທ່ານ ບຸນເຫຼືອມ ມະນີວົງ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄວາມດຸໝັ່ນຂະຫຍັນພຽນຂອງປະຊາຊົນ ທີ່ຮູ້ຈັກຜັນຂະຫຍາຍທ່າແຮງຂອງພື້ນທີ່ໃຫ້ກາຍເປັນສວນໝາກໄມ້ເສດຖະກິດທີ່ສ້າງລາຍຮັບໝັ້ນຄົງ ແລະ ສາມາດຍົກລະດັບຄຸນນະພາບຊີວິດໃຫ້ດີຂຶ້ນ. ພ້ອມນັ້ນ, ທ່ານໄດ້ເນັ້ນໜັກໃຫ້ຊາວກະສິກອນ ກໍຄືປະຊາຊົນບ້ານສົມບູນ ສືບຕໍ່ພັດທະນາເຕັກນິກການປູກທີ່ທັນສະໄໝ ແລະ ຮັກສາຄຸນນະພາບຂອງຜົນຜະລິດ ເພື່ອສ້າງຄວາມເຊື່ອໝັ້ນໃຫ້ແກ່ຜູ້ບໍລິໂພກ ແລະ ຮັບປະກັນລາຍໄດ້ທີ່ໝັ້ນຄົງ. ໂອກາດດຽວກັນ, ທ່ານພ້ອມຄະນະໄດ້ຢ້ຽມຢາມສຳນັກງານຕາແສງຜາເກັ່ງ, ທັງຊຸກຍູ້ການເຝົ້າລະວັງສະພາບດິນເຈື່ອນຖົມທາງ ຢູ່ເສັ້ນທາງຫຼວງແຫ່ງຊາດເລກທີ 13 ເໜືອ ລະຫວ່າງເມືອງພູຄູນ ແຂວງຫຼວງພະບາງ ຫາເມືອງກາສີ ແຂວງວຽງຈັນຕື່ມອີກ. ໄດ້ມີພິທີເປີດຊຸດຝຶກອົບຮົມວຽກງານກວດກາພັກລັດຫຼັກສູດ 10 ວັນ ຢູ່ທາງແຂວງຄຳມ່ວນ. ຈຸດປະສົງໃນການຈັດຊຸດອົບຮົມໃນຄັ້ງນີ້ ກໍເພື່ອເປັນການສ້າງຄວາມເຂັ້ມແຂງໃນການຍົກລະດັບຄວາມຮູ້ຄວາມສາມາດໃຫ້ແກ່ຄະນະກວດກາແຕ່ລະຂັ້ນພາຍໃນແຂວງຄຳມ່ວນໃຫ້ສູງຂຶ້ນ, ສະເພາະຄວາມຮູ້ທາງດ້ານທິດສະດີ ແລະ ພຶດຕິກຳກ່ຽວກັບການຕິດຕາມກວດກາ, ທັງເປັນການຍົກສູງຄຸນນະພາບວຽກງານກວດກາຕາມພາລະບົດບາດ, ໜ້າທີ່, ຂອບເຂດສິດຂອງວຽກງານກວດກາໃຫ້ຫຼາຍຂຶ້ນ. ຊຸດອົບຮົມດັ່ງກ່າວ, ຜູ້ເຂົ້າຮ່ວມຈະໄດ້ພ້ອມກັນຄົ້ນຄວ້າ, ຮຽນຮູ້, ແລກປ່ຽນບົດຮຽນປະສົບການເຊິ່ງກັນແລະກັນ ລະຫວ່າງຂັ້ນສູນກາງ, ຂັ້ນແຂວງ, ຂັ້ນເມືອງ, ບັນດາພະແນກການອ້ອມຂ້າງ ເຊັ່ນ ຂົງເຂດວຽກງານກ່ຽວກັບກົງຈັກການຈັດຕັ້ງຂອງຄະນະກວດກາພັກ, ອົງການກວດກາລັດ ແລະ ຕ້ານການສໍ້ລາດບັງຫຼວງ, ການບຳລຸງສ້າງພະນັກງານກວດກາ, ຄວາມຮູ້ກ່ຽວກັບວຽກງານກວດກາ ແລະ ຕິດຕາມຂອງພັກ, ການຕິດຕາມກວດກາການຈັດຕັ້ງພັກລັດ ແລະ ສະມາຊິກພັກ, ພະນັກງານລັດຖະກອນ ເມື່ອມີປາກົດການລະເມີດກົດລະບຽບພັກ, ກົດໝາຍຂອງລັດ, ລະບຽບວິໄນຂອງພັກ ແລະ ກວດກາວິໄນພັກ, ການກວດກາພິສູດໃນການກວດກາພັກ, ບາງບັນຫາພື້ນຖານຈິດຕະສາດໃນວຽກງານກວດກາ, ວຽກງານຄົ້ນຄວ້າ, ແກ້ໄຂຄຳສະເໜີ, ຄວາມຮູ້ກ່ຽວກັບການສືບສວນສອບສວນການສໍ້ລາດບັງຫຼວງ, ການຕິດຕາມກວດກາໂຄງການລົງທຶນຂອງລັດແຕ່ຫົວທີ ແລະ ອື່ນໆ. ລວມເຖິງຄວາມຮູ້ພື້ນຖານກ່ຽວກັບນະວັດຕະກຳໃໝ່ AI ເພື່ອນຳໃຊ້ເຂົ້າໃນຂົງເຂດວຽກງານທາງລັດຖະການ. ຊຸດອົບຮົມດັ່ງກ່າວ, ນອກຈາກການຄົ້ນຄວ້າ, ຮັບຟັງບັນດາເອກະສານທີ່ສຳຄັນດັ່ງກ່າວແລ້ວ, ຜູ້ເຂົ້າຮ່ວມຍັງຈະໄດ້ສ້າງກິດຈະກຳເພື່ອແລກປ່ຽນບົດຮຽນ, ແກ້ຂໍ້ຂ້ອງໃຈຮ່ວມກັນລະຫວ່າງວິທະຍາກອນກັບນັກສຳມະນາກອນ, ພ້ອມກັນລົງເລິກໃຫ້ເຫັນເຖິງບັນຫາທີ່ເປັນຈຸດອ່ອນ, ຂໍ້ຄົງຄ້າງຂອງວຽກງານກວດກາຜ່ານມາ, ເພື່ອພ້ອມກັນຄົ້ນຄວ້າທິດທາງໃນການແກ້ໄຂໃຫ້ໝົດໄປເທື່ອລະກ້າວ. ຊຸດອົບຮົມດັ່ງກ່າວແມ່ນຈະໄດ້ດຳເນີນໄປຈົນເຖິງວັນທີ 7 ສິງຫາ 2026 ນີ້. ໂຮງໝໍນ້ອຍຕາແສງກາປື ເມືອງທ່າແຕງ ແຂວງເຊກອງ ໄດ້ມີການສະຫຼຸບການຈັດຕັ້ງປະຕິບັດວຽກງານສາທາລະນະສຸກໃນ 6 ເດືອນຕົ້ນປີ ພ້ອມກັບທິດທາງແຜນການໃນ 6 ເດືອນທ້າຍປີ 2026. ທ່ານນາງ ບົວໄຂ ໄຊຍະພິມ ຫົວໜ້າໂຮງໝໍນ້ອຍທີ່ຂຶ້ນກັບຕາແສງກາປື ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານສາທາລະນະສຸກ 6 ເດືອນຜ່ານມາ, ໂດຍສະເພາະການຈັດຕັ້ງປະຕິບັດບັນດາຄາດໝາຍ 14 ໂຕຊີ້ວັດຂອງກະຊວງວາງອອກ. ໃນນີ້ ອັດຕາເດັກນ້ອຍລຸ່ມ 5 ປີມີລົງສູງບໍ່ໄດ້ມາດຕະຖານປະຕິບັດໄດ້ 6 ກວ່າສ່ວນຮ້ອຍ, ອັດຕາເດັກນ້ອຍລຸ່ມ 5 ປີທີ່ຂາດສານອາຫານກະທັນຫັນຈ່ອຍຜອມບໍ່ມີ, ອັດຕາເດັກນ້ອຍລຸ່ມ 5 ປີທີ່ມີນ້ຳໜັກຕ່ຳກວ່າມາດຕະຖານປະຕິບັດໄດ້ 6 ກວ່າສ່ວນຮ້ອຍ, ອັດຕາການຕາຍຂອງເດັກລຸ່ມ 1 ປີປະຕິບັດໄດ້ 8 ກວ່າສ່ວນຮ້ອຍ, ອັດຕາການຕາຍຂອງເດັກລຸ່ມ 5 ປີປະຕິບັດໄດ້ 2 ກວ່າສ່ວນຮ້ອຍ, ອັດຕາສ່ວນການຕາຍຂອງແມ່ບໍ່ມີແມ່ເສຍຊີວິດ, ອັດຕາການເກີດມີແພດຊ່ວຍປະຕິບັດໄດ້ 36 ກວ່າສ່ວນຮ້ອຍ, ອັດຕາການນຳໃຊ້ວັກຊີນກັນພະຍາດປະຕິບັດໄດ້ 53 ສ່ວນຮ້ອຍ, ອັດຕາການຊອກຄົ້ນກໍລະນີພະຍາດວັນນະໂລກເພື່ອເຂົ້າເຖິງການປິ່ນປົວແມ່ນບໍ່ມີ, ຈຳນວນຕິດເຊື້ອໄຂ້ມາລາເຣຍກັບທີ່ບໍ່ມີ, ອັດຕາສ່ວນຜູ້ບົ່ງມະຕິພະຍາດຕິດເຊື້ອ HIV ໄດ້ຮັບການປິ່ນປົວບໍ່ມີ, ອັດຕາການປົກຄຸມດ້ວຍປະກັນສຸຂະພາບປະຕິບັດໄດ້ 100 ສ່ວນຮ້ອຍ, ອັດຕາການຊົມໃຊ້ນ້ຳສະອາດປະຕິບັດໄດ້ 100 ສ່ວນຮ້ອຍ, ອັດຕາສະຖານທີ່ບໍລິການສາທາລະນະສຸກໄດ້ຈັດຕັ້ງປະຕິບັດເປັນສະຖານທີ່ບໍລິການສະອາດ, ປອດໄພ ແລະ ເປັນມິດຕໍ່ສິ່ງແວດລ້ອມ, ທົນທານຕໍ່ການປ່ຽນແປງດິນຟ້າອາກາດບໍ່ມີ, ເຊິ່ງທົ່ວຕາແສງກາປືປະກອບມີໂຮງໝໍນ້ອຍໜຶ່ງແຫ່ງ, ມີ ອສບ 35 ຄົນ, ຍິງ 8 ຄົນ, ມີໝໍຍາພື້ນເມືອງໜຶ່ງທ່ານ, ມີຮ້ານຂາຍຢາເອກະຊົນແປດຮ້ານ, ໃນນີ້ຮ້ານຂັ້ນ 1 ມີຫົກຮ້ານ, ຮ້ານຂັ້ນ 3 ມີສອງຮ້ານ, ມີ 11 ບ້ານ, ມີພົນລະເມືອງ 10,218 ຄົນ, ຍິງ 4,850 ຄົນ, ມີ 2,144 ຄອບຄົວ, ມີ 1,658 ຫຼັງຄາເຮືອນ, ມີແປດຊົນເຜົ່າຄື ເຜົ່າລາວ, ເຜົ່າສ່ວຍ, ເຜົ່າອາລັກ, ເຜົ່າກລຽງ, ເຜົ່າລະວຽນ, ເຜົ່າຕຣຽງ, ເຜົ່າຕາອ້ວຍ ແລະ ເຜົ່າກະຕູ. ຈາກນັ້ນ, ປະທານກອງປະຊຸມ ແລະ ຜູ້ເຂົ້າຮ່ວມໄດ້ຜັດປ່ຽນກັນປະກອບຄຳຄິດເຫັນໃສ່ບົດສະຫຼຸບ ແລະ ທິດທາງແຜນການ, ໂດຍຊອກໃຫ້ເຫັນຈຸດດີເພື່ອເສີມຂະຫຍາຍ ແລະ ຈຸດອ່ອນຂໍ້ຄົງຄ້າງ, ເພື່ອພ້ອມກັນຫາວິທີແກ້ໄຂ, ແນໃສ່ເຮັດໃຫ້ການເຄື່ອນໄຫວຈັດຕັ້ງປະຕິບັດໜ້າທີ່ຢູ່ໂຮງໝໍນ້ອຍ ໄລຍະ 6 ເດືອນທ້າຍປີ 2026 ໃຫ້ມີຜົນສຳເລັດຕາມແຜນການທີ່ວາງໄວ້. ທ່ານຜູ້ຊົມທີ່ເຄົາລົບ, ບັນຫາຂີ້ເຫຍື້ອທີ່ຍັງຕົກຄ້າງຢູ່ຕາມຈຸດຕ່າງໆໃນນະຄອນຫຼວງວຽງຈັນນັ້ນ ແມ່ນເກີດມາຈາກຫຼາຍສາເຫດ, ທັງຈາກຂະແໜງການ, ຜູ້ທີ່ຮັບຜິດຊອບ, ຜູ້ປະກອບການ, ປະຊາຊົນ, ລວມໄປເຖິງລະບົບໂຄງລ່າງ ແລະ ສະພາບການທາງດ້ານເສດຖະກິດ, ລວມໄປເຖິງການຂາດແຄນແຮງງານ, ເຊິ່ງສິ່ງເຫຼົ່ານີ້ແມ່ນໄດ້ສົ່ງຜົນກະທົບຕໍ່ກັບວຽກງານຂອງການເກັບມ້ຽນ ແລະ ຂົນສົ່ງຂີ້ເຫຍື້ອ. ທ່ານ ປັນຍາ ມະນີວົງ ຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຄຸ້ມຄອງຕົວເມືອງນະຄອນຫຼວງວຽງຈັນ ຫຼື ຄບຕ ໄດ້ໃຫ້ສຳພາດວ່າ ບັນຫາຂີ້ເຫຍື້ອຕົກຄ້າງຕາມຈຸດຕ່າງໆໃນນະຄອນຫຼວງວຽງຈັນ ຍັງເປັນຄວາມທ້າທາຍ ແລະ ສ້າງສຽງຈົ່ມວ່າຈາກສັງຄົມ, ເຊິ່ງເກີດຈາກຫຼາຍສາເຫດຮ່ວມກັນ ທາງດ້ານຄວາມສາມາດຂອງບໍລິສັດຜູ້ປະກອບການ, ການບໍ່ປະຕິບັດຕາມລະບຽບຂອງປະຊາຊົນຈຳນວນໜຶ່ງ, ຂໍ້ຈຳກັດດ້ານໂຄງລ່າງ, ລວມເຖິງຜົນກະທົບຈາກສະພາບເສດຖະກິດ ແລະ ມີບາງບໍລິສັດທີ່ຂີດຄວາມສາມາດດ້ານການບໍລິການຍັງບໍ່ທັນເຂັ້ມແຂງເທົ່າທີ່ຄວນ, ເປັນຕົ້ນ ພາຫະນະເປ່ເພ, ຂາດແຄນແຮງງານ ແລະ ອື່ນໆ, ເຮັດໃຫ້ການເກັບມ້ຽນ ແລະ ຂົນສົ່ງຂີ້ເຫຍື້ອຢູ່ບາງເຂດບໍ່ສາມາດດຳເນີນໄປໄດ້ຕາມແຜນ ແລະ ເກີດມີສຽງຈົ່ມວ່າຈາກສັງຄົມຕໍ່ການບໍລິການໃນແຕ່ລະໄລຍະຄືດັ່ງທີ່ຜ່ານມາ. ຕໍ່ກັບສະພາບບັນຫາທີ່ເກີດຂຶ້ນໃນໄລຍະຜ່ານມາ ກໍຄືຫາງສຽງ, ການສົ່ງຂ່າວ ໃນຈຸດຕ່າງໆ ມີສະພາບການເກັບມ້ຽນຂີ້ເຫຍື້ອບໍ່ສະໝ່ຳສະເໝີເນາະ, ມີການຂາດ ໄປບໍລິການບໍ່ຕົງເວລາ, ເກີດມີສະພາບຂີ້ເຫຍື້ອຄ້າງຕາມຈຸດຕ່າງໆ. ຫ້ອງການ ຄບຕ ເຮົາກໍໄດ້ມີການປະສານສົມທົບ, ໂດຍສະເພາະແມ່ນຄົ້ນຄວ້າບັນຫາແທ້ໆ ມັນເກີດຍ້ອນຫຍັງເນາະ, ສາເຫດເກີດຍ້ອນຫຍັງ. ຖືວ່າບັນຫາທີ່ເກີດຂຶ້ນກໍໂດຍລວມແລ້ວກໍແມ່ນເກີດຈາກຫຼາຍໆພາກສ່ວນ, ແຕ່ວ່າພາກສ່ວນທີ່ສຳຄັນລະແມ່ນຜູ້ໃຫ້ບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອ ກໍຄືຜູ້ປະກອບການຫັ້ນ. ຊິເປັນບັນຫາເລື່ອງດ້ານພາຫະນະຂອງບໍລິສັດເອງ, ຄວາມພ້ອມໃນການໃຫ້ບໍລິການ, ບັນຫາດ້ານແຮງງານພາຍໃນບໍລິສັດເນາະ, ລວມທັງບັນຫາສະພາບນ້ຳມັນເຊື້ອໄຟມີລາຄາສູງໃນໄລຍະຜ່ານມາ ກໍເປັນບັນຫາໜຶ່ງທີ່ສົ່ງຜົນກະທົບຕໍ່ການຂົນສົ່ງຂີ້ເຫຍື້ອ. ອັນນັ້ນກໍແມ່ນຜູ້ປະກອບການຂົນສົ່ງຂີ້ເຫຍື້ອ ແລະ ອີກຈຸດໜຶ່ງກໍແມ່ນຜູ້ຜະລິດຂີ້ເຫຍື້ອເອງ, ການເຂົ້າເຮັດສັນຍາຂອງທຸກພາກສ່ວນ ຖືວ່າຍັງມີຈຳນວນໜຶ່ງບໍ່ເຂົ້າເຮັດສັນຍາເກັບມ້ຽນຂີ້ເຫຍື້ອ. ຢ່າງໃດກໍຕາມ, ການແກ້ໄຂບັນຫາຂີ້ເຫຍື້ອທີ່ຕົກຄ້າງໃນຕົວເມືອງ ຈຳເປັນຕ້ອງໄດ້ອາໄສການຮ່ວມມືຈາກທຸກພາກສ່ວນ, ທັງພາກລັດ, ພາກທຸລະກິດ, ອົງການປົກຄອງທ້ອງຖິ່ນ ແລະ ປະຊາຊົນ ໃນການປະຕິບັດຕາມນິຕິກຳ, ຮ່ວມກັນຮັກສາຄວາມສະອາດ ແລະ ສ້າງນະຄອນຫຼວງວຽງຈັນໃຫ້ສະອາດ, ເປັນລະບຽບ ແລະ ໜ້າຢູ່ຢ່າງຍືນຍົງ. ທາງຫ້ອງການຄຸ້ມຄອງ ແລະ ບໍລິການຄຸ້ມຄອງຕົວເມືອງນະຄອນຫຼວງວຽງຈັນ ໄດ້ມີການວາງແຜນຍຸດທະສາດ ແລະ ມາດຕະການສຳຄັນຄື ປະເມີນ ແລະ ກວດຄືນການຈັດສັນເຂດບໍລິການໃໝ່, ຍົກລະດັບວິທີການກຳຈັດຂີ້ເຫຍື້ອ, ເພີ່ມຄວາມເຂັ້ມງວດດ້ານນິຕິກຳ. ພາຍຫຼັງໄດ້ຮັບການສົ່ງຂ່າວ ຫຼືວ່າໄດ້ຂໍ້ມູນຈາກອຳນາດການປົກຄອງເມືອງບ້ານນີ້ ເຮົາໄດ້ສົມທົບທຸກພາກສ່ວນເນາະ ເມືອງ ບ້ານ ພະແນກການຕ່າງໆກ່ຽວຂ້ອງ ລວມທັງບໍລິສັດເອງ ລົງແກ້ໄຂບັນຫາແຕ່ລະຈຸດ ແຕ່ລະຈຸດທີ່ວ່າເກີດມີສະພາບຫາງສຽງ ເພື່ອໃຫ້ບັນຫາດັ່ງກ່າວໄດ້ຮັບການແກ້ໄຂ ໂດຍສະເພາະແມ່ນຂີ້ເຫຍື້ອຄ້າງຫັ້ນຍ້ອນຫຍັງເນາະ ຍ້ອນເບື້ອງບໍ່ໄປເກັບມ້ຽນບໍ ຫຼືວ່າບໍ່ເຂົ້າເຮັດສັນຍາບໍ ລັກສະນະນີ້ມັນກໍມີແບບໄດ້ເວົ້າຫັ້ນນະ ມີຫຼາຍໆສາເຫດ ເຮົາຕ້ອງແກ້ໄຂເປັນກໍລະນີ ກໍລະນີ ອັນນັ້ນແມ່ນການສະເພາະໜ້າ ແຕ່ວ່າໃນຕໍ່ໜ້າ ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ຮັບການແກ້ໄຂ ອັນນີ້ມີລັກສະນະຍືນຍົງເນາະ ທາງ ຄບຕ ກໍຄືນະຄອນຫຼວງວຽງຈັນ ເຮົາໄດ້ມີການຄົ້ນຄວ້າຕໍ່ກັບການປັບປຸງຄົ້ນຄວ້າເລື່ອງລະບົບການບໍລິຫານຈັດການຂີ້ເຫຍື້ອໃນຕໍ່ໜ້າ ຕົວຢ່າງ ການມອບໃຫ້ບໍລິສັດເຮັດສັນຍາໂດຍກົງກັບແຕ່ລະບ້ານຫັ້ນ ຕໍ່ໄປເຮົາອາດຊິມີແບບລັກສະນະເຮັດແບບລວມສູນເນາະ ບໍລິສັດມີແຕ່ຂົນສົ່ງຂີ້ເຫຍື້ອຢ່າງດຽວ ການເຮັດສັນຍາແມ່ນມັນຊິມີພາກສ່ວນໜຶ່ງລວມສູນທົ່ວນະຄອນຫຼວງວຽງຈັນ ເຮັດສັນຍາ ເຮັດການຕະຫຼາດ ບໍລິສັດມີແຕ່ຂົນສົ່ງຂີ້ເຫຍື້ອໄປສະໜາມ ແລ້ວກະໄປຊັ່ງນ້ຳໜັກຢູ່ພຸ້ນ ຄິດໄລ່ເສຍພັນທະ ເສຍໃຫ້ຄ່າຂົນສົ່ງໃຫ້ບໍລິສັດເນາະ ຄວາມໝາຍລັກສະນະນັ້ນ. ປັດຈຸບັນການເກັບມ້ຽນຂົນສົ່ງຂີ້ເຫຍື້ອໄດ້ເຂົ້າເຖິງການບໍລິການເກົ້າຕົວເມືອງ, ເຂົ້າບໍລິການໄດ້ 361 ບ້ານ ຫຼື ປະມານ 75% ຂອງຈຳນວນບ້ານທັງໝົດໃນນະຄອນຫຼວງວຽງຈັນ 481 ບ້ານ, ໂດຍມີທັງພາກສ່ວນລັດ ແລະ ບໍລິສັດຜູ້ປະກອບການ 12 ບໍລິສັດ. ໃນນີ້ ພາກສ່ວນລັດຮັບຜິດຊອບເຂົ້າບໍລິການຈຳນວນ 192 ບ້ານ, ເຊິ່ງແມ່ນບໍລິສັດ ສະມອນບີ ທີ່ປຶກສາດ້ານການລົງທຶນຈຳກັດ ເປັນຜູ້ຮັບຜິດຊອບໃນການບໍລິຫານ. ໂດຍອີງຕາມຈຳນວນປະຊາກອນໃນນະຄອນຫຼວງວຽງຈັນ, ຄາດຄະເນປະລິມານຂີ້ເຫຍື້ອທີ່ເກີດຂຶ້ນໃນແຕ່ລະວັນປະມານ 700 ຫາ 900 ໂຕນ, ແຕ່ຕົວຈິງສາມາດເກັບມ້ຽນຂົນສົ່ງໄປກຳຈັດຢູ່ສະໜາມຂີ້ເຫຍື້ອຫຼັກ 32 ໄດ້ປະມານ 500 ໂຕນຕໍ່ວັນ. ສ່ວນທີ່ເຫຼືອແມ່ນຖືກກຳຈັດແບບບໍ່ຖືກຕ້ອງ ເຊັ່ນ ຖິ້ມຊະຊາຍຕາມສະຖານທີ່ຕ່າງໆ, ຖິ້ມຕາມດິນເປົ່າວ່າງ, ຖິ້ມລົງຮ່ອງລະບາຍນ້ຳ, ແມ່ນ້ຳລຳເຊ, ມີການຈູດ, ເຜົາ ແລະ ການແກ້ໄຂບັນຫາຂີ້ເຫຍື້ອທີ່ຍັງຕົກຄ້າງ. ສະນັ້ນ, ບັນຫາທີ່ກ່າວມານັ້ນຈະບໍ່ສາມາດສຳເລັດຜົນໄດ້ ຫາກປາສະຈາກການຮ່ວມມືຈາກທຸກພາກສ່ວນ, ທັງພາກລັດ, ພາກທຸລະກິດ, ອົງການປົກຄອງທ້ອງຖິ່ນ ແລະ ປະຊາຊົນທຸກຄົນ ໃນການຮັກສາຄວາມສະອາດ ເພື່ອສ້າງນະຄອນຫຼວງວຽງຈັນໃຫ້ເປັນເມືອງທີ່ສະອາດ, ເປັນລະບຽບ ແລະ ໜ້າຢູ່ຢ່າງຍືນຍົງ. ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດວັນສາກົນຕ້ານການຄ້າມະນຸດ, ອົງການສະຫະປະຊາຊາດເພື່ອ ຕ້ານຢາເສບຕິດ ແລະ ອາຊະຍາກຳ ໄດ້ຮ່ວມກັບທາງຫ້ອງການຜູ້ປະສານງານອົງການສະຫະປະຊາຊາດ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີການສຳມະນາ, ໂດຍການຈັດສຳມະນາຄັ້ງນີ້ແມ່ນພາຍໃຕ້ຫົວຂໍ້ ຕິດກັບດັກອາຊະຍາກຳຫຼອກລວງ ເພື່ອເປັນການປຸກລະດົມເຜີຍແຜ່ ແລະ ປູກຈິດສຳນຶກໃຫ້ກັບສັງຄົມຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂດຍການເຂົ້າຮ່ວມຂອງທ່ານ ອາລົມ ລັງສີລາຊະວົງ ຮອງຫົວໜ້າກົມອົງການຈັດຕັ້ງສາກົນ ກະຊວງການຕ່າງປະເທດ, ທ່ານ ບາໂຄເດຍ ເບິກຄານອຟ ຜູ້ປະສານງານອົງການສະຫະປະຊາຊາດ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີຄູ່ຮ່ວມພັດທະນາ, ອົງການຈັດຕັ້ງທາງສັງຄົມ, ນັກຮຽນ, ນັກສຶກສາ, ສື່ມວນຊົນ ແລະ ຂະແໜງການທູດ. ຈຸດປະສົງເພື່ອປ້ອງກັນການຄ້າມະນຸດ, ເພື່ອບັງຄັບໃຫ້ກໍ່ອາຊະຍາກຳຢູ່ສູນຕົວະຍົວະຫຼອກລວງ, ດ້ວຍການຊ່ວຍເຫຼືອໃຫ້ປະຊາຊົນຮູ້ທັນຮູບແບບການໂຄສະນາວຽກປອມ, ສາມາດຕັດສິນຢ່າງມີຂໍ້ມູນ ແລະ ຫຼຸດຜ່ອນຄວາມສ່ຽງຈາກການຖືກກົດຂີ່ຂູດຮີດ. ງານດັ່ງກ່າວໄດ້ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນຮ່ວມກັນໃນການເພີ່ມທະວີການປ້ອງກັນ, ການປົກປ້ອງຜູ້ຖືກເຄາະຮ້າຍ ແລະ ຜູ້ລອດຊີວິດ, ພ້ອມທັງເພີ່ມທະວີຄວາມຮ່ວມມືເພື່ອແກ້ໄຂບັນຫາການຄ້າມະນຸດ. ນອກຈາກນີ້ຍັງໄດ້ຮັບຮູ້ເຖິງຄວາມເອົາໃຈໃສ່ຢ່າງຕໍ່ເນື່ອງຂອງລັດຖະບານໃນການຕ້ານການຄ້າມະນຸດ, ການຫຼອກລວງທາງອອນລາຍ ແລະ ອາຊະຍາກຳທີ່ກ່ຽວຂ້ອງ, ດ້ວຍການເພີ່ມທະວີການຈັດກິດຈະກຳພາຍໃນປະເທດ ແລະ ຄວາມຮ່ວມມືໃນລະດັບພາກພື້ນຢູ່ທົ່ວອາຊີຕາເວັນອອກສຽງໃຕ້ ແລະ ພາກພື້ນອື່ນໆ ແລະ ການຄ້າມະນຸດ ເພື່ອບັງຄັບໃຫ້ກໍ່ອາຊະຍາກຳຢູ່ສູນສະແກມ ແລະ ການຄ້າມະນຸດ ເພື່ອບັງຄັບໃຫ້ກໍ່ອາຊະຍາກຳຢູ່ສູນສະແກມ ໄດ້ກາຍເປັນຮູບແບບການຄ້າມະນຸດທີ່ຂະຫຍາຍໂຕໄວທີ່ສຸດຮູບແບບໜຶ່ງ. ກຸ່ມອາຊະຍາກຳທີ່ມີການຈັດຕັ້ງໄດ້ນຳໃຊ້ເຕັກໂນໂລຊີດິຈິຕອນ, ສື່ສັງຄົມອອນລາຍ ແລະ ໂຄສະນາຮັບສະໝັກວຽກປອມ ເພື່ອຫຼໍ່ລວງປະຊາຊົນດ້ວຍຄຳສັນຍາຕ່າງໆ ກ່ຽວກັບການເຮັດວຽກ. ຜູ້ເຄາະຮ້າຍຫຼາຍຄົນຖືກຄ້າມະນຸດໄປຍັງສູນສະແກມ, ບ່ອນທີ່ພວກເຂົາຕ້ອງພົບເຈີກັບການຂົ່ມຂູ່, ຄວາມຮຸນແຮງ, ການບັງຄັບໃຊ້ແຮງງານ ແລະ ການລະເມີດສິດທິມະນຸດຢ່າງຮຸນແຮງ. ອົງການໄອຍະການປະຊາຊົນສູງສຸດປາຖະກະຖາເນື່ອງໃນໂອກາດວັນຄ້າຍວັນເກີດຂອງທ່ານປະທານສຸພານຸວົງຄົບຮອບ 117 ປີ ແລະ ວັນສົນທິສັນຍາມິດຕະພາບການຮ່ວມມືລາວ-ຫວຽດນາມຄົບຮອບ 49 ປີ, ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 64 ປີ. ພິທີປາຖະກະຖາໄດ້ຈັດຂຶ້ນໃນວັນທີ 31 ກໍລະກົດ 2026 ໂດຍການປາຖະກະຖາຂອງສະຫາຍ ຄຳເພັດ ສົມບໍລະຈິດ ຄະນະປະຈຳພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ. ໂດຍສະຫາຍໄດ້ຫວນຄືນຊີວິດການເຄື່ອນໄຫວ ແລະ ຜົນງານທີ່ພົ້ນເດັ່ນຂອງປະທານສຸພານຸວົງ ໂດຍຫຍໍ້ວ່າ ທ່ານປະທານສຸພານຸວົງໄດ້ເຂົ້າສຶກສາຊັ້ນປະຖົມຢູ່ຫຼວງພະບາງ, ຊັ້ນມັດທະຍົມຢູ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ແລະ ສຶກສາຕໍ່ລະດັບປະລິນຍາຕີ ສາຂາວິສະວະກຳກໍ່ສ້າງ ແລະ ຂົວທາງ ຢູ່ນະຄອນຫຼວງປາຣີ ປະເທດຝຣັ່ງ, ໄດ້ເຂົ້າຮ່ວມບັນດາຂະບວນການຕໍ່ສູ້ຢ່າງພິລະອາດຫານ ຕ້ານຈັກກະພັດພວກລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່. ປະທານສຸພານຸວົງແມ່ນຜູ້ນຳທີ່ມີຄວາມຈົງຮັກພັກດີຕໍ່ອຸດົມການປະຕິວັດຢ່າງເດັດຂາດ, ຕໍ່ສູ້ຢ່າງພິລະອາດຫານບໍ່ຍອມຈຳນົນ, ຍາມໃດກໍໄດ້ຍົກສູງສະຕິເປັນເຈົ້າຕໍ່ການຈັດຕັ້ງ, ນັບຖືໝູ່ຄະນະ, ເອື້ອເຟື້ອຮັກແພງມິດສະຫາຍຢ່າງແທ້ຈິງ, ມີທັດສະນະຫຼັກໝັ້ນອັນໜັກແໜ້ນ ແລະ ນ້ຳໃຈເສຍສະຫຼະອັນສູງສົ່ງເພື່ອຊາດເພື່ອປະຊາຊົນ, ເປັນໜຶ່ງໃນບັນດາຜູ້ນຳທີ່ດີເດັ່ນ ແລະ ເຄົາລົບຮັກຂອງປະຊາຊົນລາວບັນດາເຜົ່າ. ທ່ານໄດ້ອຸທິດໝົດຈິດໝົດໃຈ, ໝົດທຸກຄວາມສາມາດ ແລະ ຫົວຄິດປະດິດສ້າງຂອງຕົນ ໃຫ້ແກ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ເພື່ອເອກະລາດ, ອະທິປະໄຕຂອງຊາດ ແລະ ຄວາມສົມບູນພູນສຸກຂອງປະຊາຊົນລາວບັນດາເຜົ່າ. ສະຫາຍ ຄຳເພັດ ສົມບໍລະຈິດ ຍັງໄດ້ເຜີຍແຜ່ເຊື່ອມຊຶມວັນສົນທິສັນຍາມິດຕະພາບການຮ່ວມມືລາວ-ຫວຽດນາມຄົບຮອບ 49 ປີ ແລະ ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 64 ປີ ໃຫ້ຮັບຮູ້ຕື່ມອີກ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນັ້ນຈະພັກກ່ອນ, ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວໄລຍະຕໍ່ໄປ. ຍັງມີອີກຫຼາຍຂ່າວທີ່ໜ້າສົນໃຈມານຳສະເໜີ, ມີທັງຂ່າວພາຍໃນ ແລະ ຂ່າວຕ່າງປະເທດ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວໄລຍະທີສອງ. ຂ່າວໄລຍະທີສອງນີ້ ຕິດຕາມເບິ່ງຂ່າວສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ພ້ອມດ້ວຍຄະນະ ແລະ ຄະນະນຳຈາກທາງແຂວງຜົ້ງສາລີ ໄດ້ລົງໄປເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ທີ່ເມືອງຜົ້ງສາລີ. ໃນໂອກາດດັ່ງກ່າວນີ້ກໍໄດ້ຮັບຟັງການລາຍງານເຖິງສະພາບລວມຂອງເມືອງໃນການຈັດຕັ້ງປະຕິບັດວຽກງານ 6 ເດືອນຕົ້ນປີຂອງເມືອງ ຈາກສະຫາຍ ບຸນສະຫວັດ ສີວົງໄຊ ກຳມະການພັກແຂວງ, ເລຂາພັກເມືອງຜົ້ງສາລີ, ເຊິ່ງທ່ານກໍໄດ້ຮູ້ວ່າຜ່ານການຈັດຕັ້ງປະຕິບັດໃນ 6 ເດືອນຕົ້ນປີ 2026 ເສດຖະກິດຂອງເມືອງແມ່ນຂະຫຍາຍຕົວຢູ່ໃນລະດັບ 2.6 ສ່ວນຮ້ອຍ, ທຽບໃສ່ 6 ເດືອນຕົ້ນປີ 2025 ແມ່ນກວມເອົາ 71.17 ສ່ວນຮ້ອຍຂອງແຜນການປີ 5.37 ສ່ວນຮ້ອຍ. ໃນນັ້ນ ກະສິກຳປ່າໄມ້ແມ່ນ 2.88 ສ່ວນຮ້ອຍ, ຖ້າທຽບໃສ່ 6 ເດືອນຕົ້ນປີ 2025 ແມ່ນກວມເອົາ 89.78 ສ່ວນຮ້ອຍ. ອຸດສາຫະກຳຫັດຖະກຳ 2.6 ສ່ວນຮ້ອຍ, ທຽບໃສ່ 6 ເດືອນຕົ້ນປີ 2025 ແມ່ນກວມເອົາ 91.42 ສ່ວນຮ້ອຍ. ບໍລິການ 2.23 ສ່ວນຮ້ອຍ, ທຽບໃສ່ 6 ເດືອນຕົ້ນປີ 2025 ແມ່ນກວມເອົາ 77.30 ສ່ວນຮ້ອຍ. ລວມຍອດມູນຄ່າຜະລິດພາຍໃນເມືອງແມ່ນ 315 ຕື້ກີບ, ທຽບໃສ່ 6 ເດືອນຕົ້ນປີ 2025 ແມ່ນກວມເອົາ 98.67 ສ່ວນຮ້ອຍ. ພາຍຫຼັງທີ່ໄດ້ມີການຮັບຟັງການລາຍງານ, ສະຫາຍ ວັນໄຊ ພອງສະຫວັນ ກໍໄດ້ມີຄຳເຫັນໂອ້ລົມ, ເຊິ່ງກ່ອນອື່ນ ສະຫາຍກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນສຳເລັດໃນການຈັດຕັ້ງປະຕິບັດວຽກງານໃນແຕ່ລະດ້ານ. ພ້ອມກັນນັ້ນກໍຍັງໄດ້ເນັ້ນໜັກໃຫ້ທາງຄະນະພັກຄະນະນຳຂອງເມືອງ ສູ້ຊົນສຸມໃສ່ໃນການຈັດຕັ້ງປະຕິບັດບັນດາຄາດໝາຍຕ່າງໆຂອງເມືອງໃຫ້ປາກົດຜົນເປັນຈິງ, ພ້ອມກັນນຳພາຊີ້ນຳບັນຊາ, ສຶກສາ, ຄົ້ນຄວ້າ, ຫັນການລາຍງານການເມືອງມາເປັນແຜນງານ, ໂຄງການ, ແຜນງານໃຫ້ລະອຽດໃນແຕ່ລະໄລຍະ, ວິເຄາະວິໄຈ, ຕິດຕາມກວດກາການເຄື່ອນໄຫວໃນແຕ່ລະໄລຍະ ເພື່ອຊອກໃຫ້ເຫັນເຖິງດ້ານດີ, ຂໍ້ຄົງຄ້າງ, ການພັດທະນາເສດຖະກິດສັງຄົມ ໃຫ້ມີການຄົ້ນຄວ້າຢ່າງເລິກເຊິ່ງ. ອັນໃດເປັນເສດຖະກິດພູມປັນຍາຂອງປະຊາຊົນກໍສາມາດຜະລິດເປັນສິນຄ້າ ນອກຈາກການຜະລິດຊາ ເພື່ອເປັນການສະໜອງໃຫ້ແກ່ພາຍໃນຂອງເມືອງ, ພາຍໃນແຂວງ ຫຼື ສ້າງໃຫ້ເປັນສິນຄ້າໂອດອບເພື່ອສົ່ງອອກ. ບັນດາຂະແໜງການທີ່ຕິດພັນກັບການຜະລິດແມ່ນໃຫ້ມີການຄົ້ນຄວ້າ, ວິເຄາະ, ວິໄຈ, ສ້າງຖານລາຍຮັບທີ່ມີຄວາມຍືນຍົງ ເພື່ອສ້າງຊີວິດການເປັນຢູ່ຂອງປະຊາຊົນ, ຊຸກຍູ້ສົ່ງເສີມຫົວໜ່ວຍວິສາຫະກິດຂະໜາດນ້ອຍ ເປັນຕົ້ນກໍແມ່ນແຫຼ່ງຜະລິດ, ຕະຫຼາດສົ່ງອອກ, ລວມໄປເຖິງທາງດ້ານເຕັກນິກວິຊາການ, ສ້າງກຸ່ມການຜະລິດທີ່ສາມາດເຂົ້າເຖິງແຫຼ່ງທຶນ, ເຂົ້າເຖິງຕະຫຼາດໄດ້ ເພື່ອໃຫ້ມີຄວາມເຂັ້ມແຂງ ແລະ ຍືນຍົງ. ພ້ອມ ພ້ອມດຽວກັນນີ້ກໍໃຫ້ເອົາໃຈໃສ່ໃນການຕິດຕາມກວດກາການເຂົ້າອອກເມືອງຂອງຄົນຕ່າງປະເທດ ເພື່ອເປັນການປ້ອງກັນບັນດາກຸ່ມແກ້ງທີ່ສ້າງຄວາມບໍ່ສະຫງົບປັ່ນປ່ວນໃຫ້ແກ່ສັງຄົມ, ໃຫ້ຕິດຕາມກວດກາບັນດາໂຮງແຮມ, ບ້ານພັກທີ່ອາດຈະເປັນບ່ອນທີ່ສ້າງເປັນຈຸດມົ້ວສຸມ, ຕິດຕາມການແກ້ໄຂບັນຫາຢາເສບຕິດ ແລະ ເອົາໃຈໃສ່ໃນການກໍ່ສ້າງພັກປອດໃສເຂັ້ມແຂງໜັກແໜ້ນ. ໂອກາດດັ່ງກ່າວນີ້ ສະຫາຍ ວັນໄຊ ພອງສະຫວັນ ກໍໄດ້ນຳເອົາເງິນຈຳນວນ 50 ລ້ານກີບ ພ້ອມກັບເຄື່ອງຄອມພິວເຕີ, ຈັກປິນເຕີຈຳນວນຫົກຊຸດ, ພ້ອມດ້ວຍກຸ່ມນັກທຸລະກິດໜຸ່ມກໍໄດ້ປະກອບສ່ວນເປັນເງິນຈຳນວນ 100 ລ້ານກີບ ໄປມອບໃຫ້ກັບທາງເມືອງ ເພື່ອນຳໄປໝູນໃຊ້ເຂົ້າໃນວຽກງານຕ່າງໆຂອງເມືອງ ແລະ ກໍໄດ້ໄປຢ້ຽມຢາມເບິ່ງຫ້ອງການຕາແສງກົກຊາອີກດ້ວຍ. ກະຊວງແຮງງານ ແລະ ສະຫວັດດີການສັງຄົມ ຮັບຟັງການເຜີຍແຜ່ເຊື່ອມຊຶມກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 12. ການເຜີຍແຜ່ໄດ້ຈັດຂຶ້ນໃນຕອນເຊົ້າວັນທີ 31 ກໍລະກົດ 2026 ໂດຍການເປັນປະທານ ແລະ ເຜີຍແຜ່ເອກະສານຂອງສະຫາຍ ໂພໄຊ ໄຊຍະສອນ ເລຂາຄະນະພັກ, ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ໂດຍມີບັນດາສະຫາຍເລຂາໜ່ວຍພັກ, ສະມາຊິກພັກເຂົ້າຮ່ວມ. ໃນການເຜີຍແຜ່ຄັ້ງນີ້, ຜູ້ເຂົ້າຮ່ວມໄດ້ຮຽນຮູ້ກ່ຽວກັບພັກປະຊາຊົນປະຕິວັດລາວ ໄດ້ສ້າງຕັ້ງຂຶ້ນໃນວັນທີ 22 ມີນາ 1955 ໂດຍສືບທອດພາລະກິດຂອງພັກຄອມມູນິດອິນໂດຈີນ, ເຊິ່ງແມ່ນປະທານໄກສອນ ພົມວິຫານ ເປັນຫຼັກແຫຼ່ງນຳພາກໍ່ຕັ້ງ, ທະນຸບຳລຸງ, ຝຶກຝົນຫຼໍ່ຫຼອມ, ກໍ່ສ້າງ ແລະ ປັບປຸງໃຫ້ໜັກແໜ້ນເຂັ້ມແຂງຢ່າງບໍ່ຢຸດຢັ້ງ. ພັກປະຊາຊົນປະຕິວັດລາວປະກອບດ້ວຍບຸກຄົນທີ່ຕື່ນຕົວ, ຫ້າວຫັນປະຕິບັດ, ດີເດັ່ນກວ່າໝູ່ ແລະ ໄດ້ຮັບຄວາມໄວ້ວາງໃຈສູງກວ່າໝູ່ໃນຊົນຊັ້ນກຳມະກອນ, ຊາວກະສິກອນ, ຊັ້ນຄົນປັນຍາຊົນ ແລະ ຊາວຜູ້ອອກແຮງງານອື່ນໆໃນເຜົ່າຕ່າງໆ, ເຊິ່ງໄດ້ຜ່ານການທົດສອບໃນຂະບວນການປົກປັກຮັກສາ ແລະ ພັດທະນາປະເທດຊາດ, ມີຄວາມສະໝັກໃຈເຂົ້າໃນອົງການຈັດຕັ້ງຂອງພັກ ເພື່ອສູ້ຊົນປະຕິບັດວັດຖຸປະສົງ ແລະ ອຸດົມການຂອງພັກຢ່າງສຸດກົກສຸດປາຍ. ພັກປະຊາຊົນປະຕິວັດລາວເປັນພັກກຳອຳນາດ, ເປັນແກນນຳໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນ, ນຳພາປະຊາຊົນບັນດາເຜົ່າປະຕິບັດສອງໜ້າທີ່ຍຸດທະສາດຄື ປົກປັກຮັກສາປະເທດຊາດ ແລະ ກໍ່ສ້າງລະບອບປະຊາທິປະໄຕປະຊາຊົນກ້າວຂຶ້ນສູ່ສັງຄົມນິຍົມ. ຜົນງານໃຫຍ່ຫຼວງພົ້ນເດັ່ນໃນໄລຍະນີ້ ແມ່ນພັກໄດ້ມີຄວາມສະດຸ້ງໄວ, ຫັນປ່ຽນໃໝ່ໃນການນຳພາຂອງຕົນໃຫ້ສອດຄ່ອງກັບສະພາບຄວາມເປັນຈິງຂອງປະເທດຊາດ ແລະ ສາກົນ, ດ້ວຍການວາງແນວທາງປ່ຽນແປງໃໝ່ຮອບດ້ານ ມີຫຼັກການຂອງພັກ, ເຊິ່ງສາມາດປົກປັກຮັກສາຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງປະເທດຊາດໄວ້ໄດ້ຢ່າງໝັ້ນຄົງ. ເສດຖະກິດສັງຄົມໄດ້ມີການຂະຫຍາຍຕົວຢ່າງຕໍ່ເນື່ອງ ຕາມທິດຫັນເປັນອຸດສາຫະກຳ, ຫັນເປັນທັນສະໄໝ, ສິດເປັນເຈົ້າຂອງປະຊາຊົນລາວບັນດາເຜົ່າໄດ້ຮັບການເສີມຂະຫຍາຍ ແລະ ເປີດກວ້າງໃນສັງຄົມ. ຄວາມສາມັກຄີເປັນເອກະພາບພາຍໃນພັກ. ສຳລັບກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ມີທັງໝົດ 15 ໝວດ ແລະ 64 ມາດຕາ. ລາວ ແລະ ໄທໄດ້ລົງນາມຮ່ວມກັນໃນບົດບັນທຶກຄວາມເຂົ້າໃຈວ່າດ້ວຍການປົກປ້ອງແຮງງານເຄື່ອນຍ້າຍ ໄລຍະແຕ່ປີ 2026 ເຖິງ 2030 ເພື່ອສ້າງຄວາມເຂັ້ມແຂງທາງດ້ານນິຕິກຳໃຫ້ແກ່ແຮງງານເຄື່ອນຍ້າຍໄດ້ຮັບການປົກປ້ອງສູງສຸດ. ພິທີລົງນາມບົດບັນທຶກຄວາມເຂົ້າໃຈດັ່ງກ່າວ ມີຂຶ້ນໃນວັນທີ 30 ກໍລະກົດ 2026 ທີ່ນະຄອນຫຼວງວຽງຈັນ ລະຫວ່າງທ່ານນາງ ຈັນເພັນ ມະນີແສງ ກຳມະການຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ຫົວໜ້າກົມປົກປ້ອງແຮງງານສູນກາງສະຫະພັນກຳມະບານລາວ ແລະ ທ່ານ ມາໂນຟ ເກີຣັດ ເລຂາທິການສະຫະພັນສະຫະພາບແຮງງານລະຫວ່າງປະເທດປະຈຳປະເທດໄທ. ໂດຍການເຂົ້າຮ່ວມຂອງທ່ານ ພອນສານ ວິໄລເມັ້ງ ຮອງປະທານຄະນະບໍລິຫານສູນກາງສະຫະພັນກຳມະບານລາວ, ພ້ອມດ້ວຍຜູ້ຕາງໜ້າຈາກຄະນະພົວພັນຕ່າງປະເທດສູນກາງພັກ, ກະຊວງການຕ່າງປະເທດ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ອົງການແຮງງານສາກົນປະຈຳລາວ, ສະພາກຳມະບານອາຊຽນ ແລະ ພະນັກງານຫຼັກແຫຼ່ງທີ່ກ່ຽວຂ້ອງເຂົ້າຮ່ວມ. ການລົງນາມວ່າດ້ວຍການປົກປ້ອງແຮງງານເຄື່ອນຍ້າຍໄລຍະປີ 2026 ຫາ 2030 ຄັ້ງນີ້ ບໍ່ພຽງແຕ່ເປັນການຢືນຢັນເຖິງມິດຕະພາບອັນດີງາມເທົ່ານັ້ນ, ແຕ່ຍັງແມ່ນບາດກ້າວອັນສຳຄັນໃນການເສີມສ້າງການພົວພັນຮ່ວມມືໃຫ້ເປັນຮູບປະທຳ. ທີ່ສຳຄັນແມ່ນການເສີມຂະຫຍາຍສາຍພົວພັນ ແລະ ການຮ່ວມມືສອງຝ່າຍໃຫ້ມີຄວາມແໜ້ນແຟ້ນຍິ່ງໆຂຶ້ນ ໃນຂອບວຽກງານກຳມະບານຂອງທັງສອງອົງການຈັດຕັ້ງ ເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງກຳມະກອນ ແລະ ຜູ້ອອກແຮງງານທີ່ຢູ່ໃນປະເທດລາວ ແລະ ປະເທດໄທ, ເພື່ອສົ່ງເສີມການຄຸ້ມຄອງແຮງງານເຄື່ອນຍ້າຍໃຫ້ຖືກຕ້ອງຕາມກົດໝາຍ, ມີຄວາມປອດໄພ ແລະ ໄດ້ຮັບການປົກປ້ອງຕາມຫຼັກການຂອງສາກົນ ແລະ ທັງເປັນການຊຸກຍູ້ແລກປ່ຽນບົດຮຽນ, ຂໍ້ມູນຂ່າວສານ ແລະ ທັກສະສີມືແຮງງານ ເພື່ອຍົກລະດັບຄຸນນະພາບຊີວິດການເປັນຢູ່ຂອງສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານໃຫ້ດີຂຶ້ນ. ໄດ້ມີກອງປະຊຸມປະເມີນການຈັດຕັ້ງປະຕິບັດດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ເລກທີ 359/ນຍ ລົງວັນທີ 22 ພະຈິກ 2023. ກອງປະຊຸມໄດ້ຈັດຂຶ້ນໃນວັນທີ 31 ກໍລະກົດ 2026 ໂດຍພາຍໃຕ້ການເປັນປະທານຂອງທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີ, ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ຜູ້ປະຈຳການ ແລະ ປະທານຮ່ວມ, ໂດຍທ່ານ ດອນ ໄພວົງ ຮອງຫົວໜ້າຄະນະຈັດຕັ້ງສູນກາງພັກ, ມີຕາງໜ້າຈາກບັນດາກະຊວງ, ອົງການທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ທ່ານນາງ ລັດຕະນາ ອິນທະພົນ ຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ໄດ້ລາຍງານສະພາບລວມການຈັດຕັ້ງປະຕິບັດດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ເລກທີ 359/ນຍ ໃນໄລຍະ 2 ປີກວ່າຜ່ານມາ, ກ່ຽວກັບພາລະບົດບາດ, ໜ້າທີ່ ແລະ ຂອບເຂດສິດຂອງພາກສ່ວນທີ່ເຮັດໜ້າທີ່ໃນການຄຸ້ມຄອງວຽກດັ່ງກ່າວ. ຜ່ານການຈັດຕັ້ງປະຕິບັດໄລຍະເກືອບປີຜ່ານມາ, ເຫັນໄດ້ວ່າມີຜົນສຳເລັດຫຼາຍດ້ານທີ່ເກີດຂຶ້ນ. ຄຽງຄູ່ກັນນັ້ນ, ຍັງມີຈຸດໃດໃນດຳລັດດັ່ງກ່າວທີ່ເຫັນວ່າຍັງຈະຕ້ອງໄດ້ສືບຕໍ່ຄົ້ນຄວ້າປັບປຸງໃຫ້ມີຄວາມສອດຄ່ອງກັບສະພາບການຈັດຕັ້ງປະຕິບັດຕົວຈິງໃນປັດຈຸບັນໃຫ້ຫຼາຍຂຶ້ນ ຕາມທິດຊີ້ນຳຂອງຂັ້ນເທິງ ເພື່ອອຳນວຍຄວາມສະດວກບົນພື້ນຖານກົດໝາຍ, ລະບຽບການ ແລະ ປັບປຸງບັນຍາກາດການລົງທຶນໃຫ້ດີຂຶ້ນກວ່າເກົ່າ ແລະ ແກ້ໄຂຂໍ້ຫຍຸ້ງຍາກທີ່ເປັນອຸປະສັກໃຫ້ແກ່ການລົງທຶນ ເພື່ອປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດຢ່າງຍືນຍົງ. ວຽກງານບັນຊີ ແລະ ການກວດສອບອິດສະຫຼະ ຖືວ່າເປັນເຄື່ອງມືທີ່ສຳຄັນເປັນຢ່າງຍິ່ງໃນການຄຸ້ມຄອງເສດຖະກິດການເງິນຂອງປະເທດຊາດ. ດັ່ງນັ້ນ, ໃນມື້ວັນທີ 31 ກໍລະກົດທີ່ຜ່ານມານີ້, ທາງກະຊວງການເງິນຈຶ່ງໄດ້ຮ່ວມກັບທາງສະພາວິຊາຊີບນັກບັນຊີ ແລະ ນັກກວດສອບ ໄດ້ມີການຈັດພິທີມອບໃບຢັ້ງຢືນໃຫ້ແກ່ຜູ້ທີ່ສຳເລັດການຝຶກອົບຮົມຫຼັກສູດບັນຊີນັກຊ່ຽວຊານບັນຊີລາວ ຮຸ່ນທີ 16 ໃນຈຳນວນ 164 ທ່ານ. ໃຫ້ກຽດເຂົ້າຮ່ວມຂອງທ່ານ ພູວົງ ຈິດຕະວົງ ຮອງລັດຖະມົນຕີກະຊວງການເງິນ, ມີທ່ານ ວິລະໄພ ອຸບົນປະເສີດ ຮອງຫົວໜ້າກົມຄຸ້ມຄອງການບັນຊີ, ທ່ານ ສອນໄຊ ສີລະເພັດ ປະທານສະພາວິຊາຊີບນັກບັນຊີ ແລະ ນັກກວດສອບ, ພ້ອມດ້ວຍຄະນະບໍລິຫານງານ, ຄະນະກຳມະການ, ຄູອາຈານ ແລະ ຜູ້ເຂົ້າຮ່ວມອົບຮົມ. ການຍົກລະດັບຄວາມຮູ້ໃຫ້ແກ່ນັກບັນຊີ ແລະ ນັກກວດສອບໃນຄັ້ງນີ້ ມີຄວາມສຳຄັນຢ່າງຍິ່ງຕໍ່ການພັດທະນາປະເທດຊາດ. ປັດຈຸບັນ, ພັກ ແລະ ລັດຖະບານໄດ້ບັນຈຸເອົາວຽກງານກໍ່ສ້າງນັກບັນຊີ, ກວດສອບ ເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ເພື່ອພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງ. ການສ້າງຄວາມເຂັ້ມແຂງໃຫ້ວິຊາຊີບນີ້ ຈະເປັນກຳລັງແຮງສຳຄັນໃນການຊຸກຍູ້ໃຫ້ຫົວໜ່ວຍວິສາຫະກິດຖືບັນຊີຢ່າງຖືກຕ້ອງ, ເປັນເຄື່ອງມືຊຸກຍູ້ການປະກອບພັນທະເຂົ້າງົບປະມານແຫ່ງລັດໃຫ້ຖືກຕ້ອງ, ຄົບຖ້ວນ ແລະ ທັນເວລາ, ທັງເປັນການຍົກລະດັບມາດຕະຖານການເງິນ, ການບັນຊີຂອງລາວໃຫ້ສອດຄ່ອງກັບມາດຕະຖານສາກົນ ເພື່ອຮັບຮອງການຂະຫຍາຍໂຕທາງເສດຖະກິດຢ່າງຍືນຍົງ. ໃນໂອກາດນີ້, ທ່ານ ພູວົງ ຈິດຕະວົງ ໄດ້ໃຫ້ຄຳເຫັນໂອ້ລົມ ແລະ ທິດຊີ້ນຳຕໍ່ຜູ້ສຳເລັດການອົບຮົມ, ໂດຍເນັ້ນໃສ່ຫ້າເນື້ອໃນຕົ້ນຕໍ ເຊັ່ນ: ຕ້ອງນຳໃຊ້ຄວາມຮູ້ເຂົ້າໃນການຕິດຕາມ, ກວດກາການມອບພັນທະເຂົ້າງົບປະມານແຫ່ງລັດ ໃຫ້ບັນລຸຕາມແຜນພັດທະນາເສດຖະກິດສັງຄົມ. ຕ້ອງເປັນເຈົ້າການເຜີຍແຜ່ແນະນຳກົດໝາຍ ແລະ ລະບຽບການກ່ຽວກັບການບັນຊີ ແລະ ກວດສອບອິດສະຫຼະ ໃຫ້ຫົວໜ່ວຍຖືບັນຊີໄດ້ຮັບຊາບ ແລະ ເຂົ້າໃຈຢ່າງຖືກຕ້ອງ. ຕ້ອງເປັນກຳລັງແຮງໃຫ້ພັກ, ລັດ, ຫ້າມບໍ່ໃຫ້ມີການຊ່ວຍເຫຼືອຫົວໜ່ວຍຖືບັນຊີບິດເບືອນ ຫຼື ເຊື່ອງອຳຂໍ້ມູນຕໍ່ເຈົ້າໜ້າທີ່ ແລະ ຕ້ອງປະຕິບັດກົດໝາຍ ພ້ອມທັງກົດຈັນຍາບັນວິຊາຊີບຢ່າງເຂັ້ມງວດ ແລະ ສືບຕໍ່ປະຕິບັດ ລະບຽບການປະກອບອາຊີບຢ່າງເຂັ້ມງວດ ແລະ ປະຕິບັດຕົນໃຫ້ເປັນແບບຢ່າງທີ່ດີໃຫ້ນັກຊ່ຽວຊານບັນຊີລຸ້ນຕໍ່ໆໄປ. ສຳລັບການຝຶກອົບຮົມຫຼັກສູດວິຊາຊີບນັກຊ່ຽວຊານບັນຊີລາວ ຮຸ່ນທີ 16 ນີ້ ມີຜູ້ສຳເລັດການອົບຮົມ ແລະ ໄດ້ຮັບໃບຢັ້ງຢືນທັງໝົດ 164 ທ່ານ, ເຊິ່ງຈະເປັນກຳລັງບຸກຄະລາກອນສຳຄັນທີ່ມີຄວາມຮູ້ຄວາມສາມາດລະດັບສາກົນ ເພື່ອເຂົ້າໄປຮັບໃຊ້ສັງຄົມ ທັງພາກລັດ ແລະ ເອກະຊົນໃນໄລຍະໃໝ່. ທ່ານຜູ້ຊົມ, ພະນັກງານລັດຖະກອນຈຳນວນ 51 ທ່ານຈາກກະຊວງການຕ່າງປະເທດ, ຄະນະພົວພັນຕ່າງປະເທດສູນກາງພັກ ແລະ ບັນດາກະຊວງອ້ອມຂ້າງສູນກາງ ໄດ້ສຳເລັດການບຳລຸງພາສາອັງກິດຊຸດທີ 47 ເຊິ່ງເປັນການຍົກລະດັບພາສາອັງກິດໃນຫຼາຍທັກສະ ໂດຍສາມາດນຳໃຊ້ເຂົ້າໃນການປະຕິບັດໜ້າວຽກງານໃນຂົງເຂດຂອງຕົນດ້ວຍຄວາມຮັບຜິດຊອບ. 11 ກໍລະກົດ 2026 ນີ້, ສະຖາບັນການຕ່າງປະເທດ, ກະຊວງການຕ່າງປະເທດ ໄດ້ມີພິທີປິດການບຳລຸງພາສາອັງກິດຊຸດທີ 47 ສຳລັບພະນັກງານກະຊວງການຕ່າງປະເທດ, ຄະນະພົວພັນຕ່າງປະເທດສູນກາງພັກ, ບັນດາກະຊວງອ້ອມຂ້າງສູນກາງ, ໂດຍການໃຫ້ກຽດເປັນປະທານຂອງທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ມີບັນດາກົມພາຍໃນກະຊວງການຕ່າງປະເທດ, ຄະນະຈັດຕັ້ງສູນກາງພັກ, ຄະນະພົວພັນຕ່າງປະເທດສູນກາງພັກ. ໃນພິທີດັ່ງກ່າວນີ້, ທ່ານ ວັດຖຸນິຍົມ ດວງມາລາ ຫົວໜ້າສະຖາບັນການຕ່າງປະເທດ ກໍໄດ້ສະຫຼຸບລາຍງານການຈັດຕັ້ງການບຳລຸງພາສາອັງກິດຊຸດທີ 47 ໄດ້ດຳເນີນມາເປັນເວລາ 20 ອາທິດ, ເລີ່ມຕັ້ງແຕ່ວັນທີ 2 ມີນາ ເຖິງວັນທີ 31 ກໍລະກົດ 2026 ມີຜູ້ເຂົ້າຮ່ວມທັງໝົດແມ່ນ 51 ທ່ານ, ເປັນຍິງ 24 ທ່ານ ທີ່ມາຈາກກະຊວງການຕ່າງປະເທດ, ຄະນະພົວພັນຕ່າງປະເທດສູນກາງພັກ ແລະ ບັນດາກະຊວງອ້ອມຂ້າງສູນກາງພັກ. ພາຍໃຕ້ການນຳພາຂອງຄະນະນຳກະຊວງການຕ່າງປະເທດ ບວກກັບຄວາມເອົາໃຈໃສ່ຂອງຄະນະຮັບຜິດຊອບ, ຄູອາຈານ, ກໍຄືຄວາມຮັບຜິດຊອບຂອງຜູ້ເຂົ້າຮັບບຳລຸງ, ຈຶ່ງເຮັດໃຫ້ຊຸດບຳລຸງນີ້ສາມາດບັນລຸຜົນສຳເລັດໄດ້ຕາມລະດັບຄາດໝາຍທີ່ວາງໄວ້, ສະແດງອອກຜ່ານຕົວຊີ້ວັດຕ່າງໆ ເປັນຕົ້ນກໍແມ່ນຜູ້ເຂົ້າຮ່ວມແມ່ນສາມາດຍົກລະດັບພາສາອັງກິດໃນຫຼາຍທັກສະ ເຊັ່ນ ການສົນທະນາ, ການນຳສະເໜີບົດ, ການຂຽນບົດຄວາມ, ການຮ່າງເອກະສານ ແລະ ການຟັງໄດ້ດີຂຶ້ນ ຖ້າທຽບໃສ່ໄລຍະເລີ່ມຕົ້ນເຂົ້າຮຽນໃໝ່, ສາມາດນຳໃຊ້ເຂົ້າໃນການປະຕິບັດໜ້າທີ່ວຽກງານໃນຂົງເຂດທີ່ຕົນຮັບຜິດຊອບ, ເປັນຕົ້ນກໍແມ່ນເຂົ້າຮ່ວມໃນກອງປະຊຸມສຳມະນາໃນເວທີພາກພື້ນ ແລະ ສາກົນ, ລວມທັງການເຂົ້າຮ່ວມພົບປະ ກໍຄືການຕິດຕໍ່ພົວພັນວຽກງານກັບຕ່າງປະເທດ. ແລະ ພ້ອມດຽວກັນນີ້, ໃນໄລຍະທ້າຍຂອງການດຳເນີນຫຼັກສູດ, ທາງຄະນະຮັບຜິດຊອບໄດ້ມີການຈັດຕາຕະລາງໃຫ້ຜູ້ທີ່ເຂົ້າຮ່ວມຮັບການບຳລຸງ, ຮັບຟັງການບັນຍາຍເພີ່ມເຕີມກ່ຽວກັບນະໂຍບາຍຕ່າງປະເທດ, ສະພາບການທີ່ພົ້ນເດັ່ນໃນພາກພື້ນ ແລະ ສາກົນ, ຄວາມຮູ້ພື້ນຖານກ່ຽວກັບວຽກງານພິທີການທູດ, ເຊິ່ງເປັນຫົວຂໍ້ທີ່ສຳຄັນ ແລະ ຕິດພັນກັບວຽກງານຂອງຂະແໜງການ, ໂດຍສະເພາະກໍແມ່ນການຈັດກອງປະຊຸມສາກົນ, ການຕ້ອນຮັບແຂກຕ່າງປະເທດ, ເພື່ອເປັນບົດຮຽນໃຫ້ແກ່ຜູ້ທີ່ເຂົ້າຮ່ວມ ໄດ້ນຳໄປໝູນໃຊ້ເຂົ້າໃນວຽກງານຕົວຈິງຢູ່ໃນກົມກອງຂອງຕົນເອງ. ພ້ອມດຽວກັນນີ້ກໍຍັງໄດ້ມີການມອບໃບຍ້ອງຍໍໃຫ້ແກ່ຜູ້ທີ່ເຂົ້າຮ່ວມບຳລຸງທີ່ດີເດັ່ນ ປະຈຳຊຸດຮຽນດັ່ງກ່າວນີ້ ມີທັງໝົດແມ່ນຫ້າທ່ານ, ເປັນຍິງແມ່ນສອງທ່ານ. ນອກຈາກການຮຽນການສອນພາຍໃຕ້ຫ້ອງຮຽນແລ້ວ, ຊຸດບຳລຸງໃນຄັ້ງນີ້ກໍຍັງໄດ້ສ້າງກິດຈະກຳການເຄື່ອນໄຫວນອກຫຼັກສູດ, ເປັນຕົ້ນກໍແມ່ນໄປທັດສະນະສຶກສາຢູ່ທີ່ສູນຟື້ນຟູໜ້າທີ່ການ, ສູນຂໍ້ມູນຂ່າວສານຄົນພິການ ແລະ ເຂື່ອນໄຟຟ້ານ້ຳງື່ມ 1 ຢູ່ທີ່ເມືອງແກ້ວອຸດົມ ແຂວງວຽງຈັນ, ລວມທັງການຈັດກິດຈະກຳນອກຫຼັກສູດ, ເປັນຕົ້ນກໍແມ່ນການແຂ່ງຂັນກິລາຕ່າງໆ ເພື່ອປະກອບສ່ວນເຂົ້າໃນການສ້າງຂະບວນການຄຳນັບຮັບຕ້ອນວັນສຳຄັນຕ່າງໆຂອງຊາດ ແລະ ເພື່ອເປັນການສ້າງຄວາມຮັກແພງ, ຮັດແໜ້ນຄວາມສາມັກຄີລະຫວ່າງຄູອາຈານ, ພະນັກງານສະຖາບັນການຕ່າງປະເທດ ແລະ ຜູ້ທີ່ເຂົ້າຮ່ວມບຳລຸງຊຸດດັ່ງກ່າວນີ້ ແມ່ນມາຈາກພາກສ່ວນອື່ນໆ ໃຫ້ມີບັນຍາກາດທີ່ຟົດຟື້ນ ແລະ ກໍແໜ້ນແຟ້ນ. ສ່ວນໃນຕອນທ້າຍຂອງພິທີ, ທ່ານ ໄມທອງ ທຳມະວົງສາ ປະທານພິທີ ກໍໄດ້ໃຫ້ກຽດມອບໃບຢັ້ງຢືນ ພ້ອມທັງໄດ້ໂອ້ລົມໃຫ້ທິດຊີ້ນຳຕໍ່ກັບບັນດາພະນັກງານທີ່ສຳເລັດການບຳລຸງພາສາອັງກິດໃນຄັ້ງນີ້, ໂດຍໄດ້ເນັ້ນເຖິງຄວາມສຳຄັນ ແລະ ຄວາມຈຳເປັນຕໍ່ກັບການຍົກລະດັບພາສາອັງກິດ ເພື່ອເປັນເຄື່ອງມືໃນການເສີມຂະຫຍາຍສາຍພົວພັນການຮ່ວມມືກັບສາກົນ. ທັງໝົດນີ້ຄືການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລະ ພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້, ໂຄສົກທັງສອງພ້ອມກັບທີມຂ່າວພາກຄ່ຳ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.